ບາຍດີ, ຊື່ວ່າ ມະໂນທິບ ສິລິປະພັນ ຫຼືວ່າກະຕ່າຍ, ເປັນຜູ້ກໍ່ຕັ້ງ ແລະ ອອກແບບແບຣນກະເປົານາລີ. ຮຽນດ້ານບໍລິຫານທຸລະກິດມາແຕ່ຝຣັ່ງເນາະ, ແລ້ວກະບັດກັບມາເຮັດວຽກປະຈຳໄດ້ປະມານ 3 ປີ ແລ້ວກະຮູ້ສຶກວ່າຢາກມີທຸລະກິດອີ່ຫຍັງເປັນຂອງຕົນເອງ, ກໍເລີຍກໍ່ຕັ້ງແບຣນກະເປົານາລີຂຶ້ນມາ. ແລ້ວກະຮູ້ສຶກວ່າກະເປົາກັບຜູ້ຍິງເນາະ ເປັນຂອງຄູ່ກັນ, ກໍຄືກັນກັບຜູ້ຍິງ ແລະ ກັບເຄື່ອງສຳອາງເນາະ ທີ່ວ່າເປັນຂອງຄູ່ກັນ. ຄວາມຮັກຫວາ? ຫາກໍແຕ່ງງານໄດ້ປະມານ 3 ອາທິດ ກໍລາບລື່ນດີ. ກໍຄືເຂົາເຈົ້າເວົ້າຫັ້ນແຫຼະເນາະ, ຫາກໍແຕ່ງງານໃໝ່ ກໍເປັນເຂົ້າໃໝ່ປາມັນຢູ່. ສະນັ້ນກໍທຸກຢ່າງໂອເຄ. ກະທີ່ຈິງຫັ້ນ ທຳອິດຫັ້ນບໍ່ໄດ້ຄິດວ່າຊິມາເປັນຄູ່ຊີວິດເຮົາເທື່ອ, ເພາະວ່າຄິດວ່າທຸກຢ່າງມັນຕ້ອງໃຊ້ເວລາ. ກະລົມກັນເປັນໝູ່ກ່ອນ, ທຳອິດເປັນໝູ່ກັນ, ເຂົ້າໃຈກັນ, ແລ້ວກໍເກີດຂຶ້ນຍ້ອນຄວາມເຂົ້າໃຈກັນ. ແລ້ວບາດນີ້ເຮົາແຮ່ງຄົບກັນໄປ ແລ້ວຮູ້ສຶກວ່າແບບລາວມີຄວາມພະຍາຍາມຢູ່ຕະຫຼອດເວລາ, ພະຍາຍາມພັດທະນາຕົນເອງນຳ, ແລ້ວກະພະຍາຍາມ ເວລາລາວເຮັດສິ່ງຕ່າງໆ ລາວຈະຄິດຫາຄົນອື່ນ. ເປັນຄົນແບບໃຈກວ້າງນະ, ໃຈໃຫຍ່. ກໍເລີຍຄິດວ່າ ມີຄວາມຮູ້ສຶກວ່າເວລາຢູ່ກັບລາວແລ້ວແບບອົບອຸ່ນດີ. ກະຕ່າຍນີ້ເປັນຄົນທີ່ວ່າອົດທົນເນາະ, ເຮັດສິ່ງໃດສິ່ງໜຶ່ງລາວກໍຕັ້ງໃຈ, ຕັ້ງໃຈສຸດຂີດ, ແລ້ວເຮົາກໍເຫັນວ່າມີຄວາມຮັບຜິດຊອບສູງ, ຍ້ອນເວລາເປັນສິ່ງທີ່ວ່າຕັດສິນ, ເວລາທີ່ເຮົາທຸກ ເຮົາສຸກ ແມ່ນບໍ່? ກະຕ່າຍກະຢູ່ຄຽງຂ້າງເຮົາທຸກໆເວລາ. ສຳລັບຕ່າຍແລ້ວ ຄວາມຮັກຄືການເລືອກ. ເປັນຫຍັງ? ເພາະວ່າຢູ່ໃນສັງຄົມແບບນີ້ ບໍ່ແມ່ນວ່າຊິມີແຕ່ຄົນດຽວເຂົ້າມາໃນຊີວິດເຮົາເນາະ, ແຕ່ວ່າສຸດທ້າຍແລ້ວເຮົາກໍຕ້ອງເລືອກຄົນທີ່ວ່າຢູ່ນຳແລ້ວສະບາຍໃຈທີ່ສຸດ, ຕ້ອງເລືອກຄົນທີ່ເຮົາຢູ່ນຳແລ້ວເຮົາຮູ້ສຶກວ່າອົບອຸ່ນ ແລະ ກໍເປັນໂຕຂອງຕົວເອງຫຼາຍທີ່ສຸດ. ເພາະວ່າຕ່າຍຈະໃຊ້ຫົວໃຈເລືອກຫຼາຍກວ່າເຫດຜົນສະເໝີ. ສິ່ງທຸກຢ່າງທີ່ວ່າຕ່າຍເປັນຢູ່ທຸກມື້ນີ້ ກໍຍ້ອນວ່າຕ່າຍເຊື່ອໃນພະລັງຂອງຄວາມຮັກ ແລະ ຕ່າຍກໍເຊື່ອວ່າທຸກຄົນມີສິດທີ່ຈະເລືອກ and we hold the power to choose love.